ຕອນນີ້ກໍຄືສາວນົກ ແລະກະນ້ອງຈັນດີ ມື້ນີ້ກະພໍດີພໍ່ເພິ່ນກະບໍ່ໄດ້ອອກໄປເບິ່ງຖ່ານຊ້ຳ ພໍ່ແມ່ພີ່ນ້ອງ ເພາະວ່ານັດກັນວ່າຊິມາຖາມຂ່າວເພິ່ນ ພໍ່ແມ່ພີ່ນ້ອງ. ພໍດີເພິ່ນໄປທຸລະໜ້ອຍໜຶ່ງເນາະ ກໍເລີຍມາເບິ່ງວິຖີຊີວິດຂອງໄທເພິ່ນນີ້ແຫຼະ. ໂອ້ ລາວກໍບໍ່ໄດ້ຢູ່ຊື່ໆເດ້ ພໍ່ແມ່ພີ່ນ້ອງເນາະ ທຳຄວາມສະອາດບ້ານເຮືອນ ເດີ່ນບ້ານເດີ່ນເຮືອນເນາະ. ພຸ້ນ ເກັບຂີ້ຫຍົງຂີ້ເຫຍື້ອອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງ. ໂອ້ ຮູ້ຈັກແພງແມ່ເນາະ ປັນໃຫ້ແມ່ກິນນຳບໍ່ຫັ້ນ? ຫຼານນ້ອຍນາງຈັນດີ. ເມື່ອຄືນນີ້ກໍພາກັນນອນນີ້ແຫຼະ ຖ້າເພິ່ນກໍໄດ້ເນາະ. ອາກາດກໍອົບເອົ້າເດ້ມື້ນີ້ນະກະເນາະ ຮ້ອນ. ກາງເວັນກໍໄດ້ ອາໄສແບບມາຢູ່ໃນຕຽງພີ້ແຫຼະເນາະ. ໄດ້ຫຍັງອັນນະ ຈັນດີ? ໄດ້ຫຍັງຢູ່ໃນຄອງຫະ? ຮະ? ເບິ່ງ ອ້າຍເບິ່ງເບິ່ງດູຫັ້ນ. ກະປູເນາະ. ຜູ້ໃດໄປຂຸດນີ້? ເຈົ້າບໍ່ໄປຂຸດ? ໂອ້ ເກັ່ງແທ້ ໄປກັບເພິ່ນເລີຍ ໄປກັບແມ່ ໄປຜູ້ດຽວ. ໂອ້ ເກັ່ງອີ່ຫຼີນີ້ ໄປຫາຢູ່ຫາກິນເນາະ. ໂອ້ ເພິ່ນມັກໄປຫາຢູ່ຫາກິນບໍ່? ໂດຍ ໄປຕະຫຼອດ. ໄປກັບໝູ່ຫັ້ນແຫຼະບໍ່? ບາງເທື່ອຜູ້ດຽວ. ກະໄດ້ສ່ຳເດັກນ້ອຍຫັ້ນແຫຼະເນາະ. ໂດຍ ຂຽດໃຫ້ແມ່ເຖົ້າເຮືອນຫຼັງນັ້ນ ຂຽດ. ໂອ້ ມັນເອົາແຕ່ກະໂປ. ພໍມາໄດ້ ສີ່ຫ້າໂຕຂຽດ. ພໍມາໄດ້ຈີ່ໄດ້ອັນອ້ອມກິນເນາະ ສ່ຳເດັກນ້ອຍນີ້ແຫຼະ ພໍ່ແມ່ພີ່ນ້ອງ ຫາຢູ່ຫາກິນກໍໄດ້. ແຕ່ວ່າອາໄສຮົ່ມນີ້ແຫຼະເຢັນ. ການເປັນຢູ່ຂອງໄທເພິ່ນກໍໄດ້ເນາະ ຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເຮັດຈັ່ງໃດແຫຼະ ກໍຢູ່ຮ້ອນຢູ່ເອົ້າແທ້ໆເດ້ນີ້. ແຕ່ວ່າອັນບ່າວລາເພິ່ນບໍ່ໄດ້ອອກໄປນັ້ນເນາະ ມື້ນີ້ເນາະ. ຢູ່ເຮືອນ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້ບໍ່? ຍັງ. ໂອ້ ຊິໄດ້ອີ່ຫຍັງກິນເນາະມື້ນີ້? ມີແຕ່ຈ້ຳແຈ່ວຫັ້ນແຫຼະ. ປາດໂທ້ ຍາມກາງເວັນແຮງຮ້ອນເນາະ. ໂດຍ. ຢູ່ກໍບໍ່ໄດ້ທຸກຄົນເອີຍ ຮ້ອນເອົ້າແຮງອີ່ຫຼີນີ້ເນາະ. ຮ້ອນ ກໍຄືວ່າກາງຄືນ. ເນາະ ເປັນເດີ ອັນ ຂ່າວດິນດອນຕອນຫຍ້າກະຖາມແມ່ແລ້ວບໍ່? ຖາມແລ້ວ ເພິ່ນບໍ່ໃຫ້. ເອົາ ເພິ່ນກໍວ່າບໍ່ໃຫ້ເນາະ. ໂດຍ. ບໍ່ໃຫ້ບໍ່ໄດ້ເພິ່ນວ່າເນາະ. ເພິ່ນກໍອາໄສຢູ່ຊົ່ວຄາວນີ້ໄດ້ຢູ່ ພໍ່ແມ່ພີ່ນ້ອງ. ຊົ່ວຄາວຫັ້ນແຫຼະ. ອັນຢູ່ຊົ່ວຄາວນີ້ຢູ່ໄດ້. ໂດຍ. ເພິ່ນກໍເລີຍວ່າ ສ່ຳສາຫາເງິນຫາຄຳເນາະ. ໂອ້ຍ ໂດຍ ລຳບາກເດ້ ພໍ່ແມ່ພີ່ນ້ອງເອີຍ. ບໍ່ວ່າຈະເປັນຜູ້ນ້ອຍໆຢູ່ໃນທ້ອງນີ້ແຫຼະເນາະ ຄັນເພິ່ນເກີດອອກມາກະຈັກຊິພາກັນຢູ່ແບບໃດແລ້ວນີ້. ຜ້າຫົ່ມຜ້າປົກກໍໄດ້. ຈັນດີໜາວຢູ່ບໍ່ນອນກາງຄືນ? ໜາວ. ພີ້ຕິ ມານັ່ງຢູ່ພີ້ມາ ມານັ່ງໃກ້ແມ່ພີ້. ມີຢູ່ຜ້າຫົ່ມຕູມຫະ? ຮະ ມີບໍ່? ຕູມໄດ້ຢູ່. ຄືວ່າມັນຂາດໝົດແລ້ວຫະ? ມັນຊິອຸ່ນຢູ່ບໍ່? ຮະ? ອຸ່ນຢູ່. ຕາມພາສາເດັກນ້ອຍຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໄປຫາຂຸດກະປູກໍໄດ້ເນາະ. ບໍ່ຢ້ານບໍ່ໄປຜູ້ດຽວ? ຢ່າໄປໄກເດີ ຢ້ານເດ້. ຈັກໜ້ອຍໄປພັດ ໂອ້ຍ ໄປຫາຫຼິ້ນນ້ຳຫຼິ້ນໃນພຸ້ນແຫຼະເນາະ. ຢ້ານເດ້ແມ່ນບໍ່? ແມ່ຜູ້ຢູ່ເຮືອນເປັນຫ່ວງເດ້. ຢ້ານ. ລູກໄປຫາອັນຢູ່ຫາກິນກໍໄດ້. ຢູ່ແຖວເຂດບ້ານນອກເຮົານີ້ ຊົນນະບົດບ້ານເຮົານີ້ ຈະໄປຫາຂຸດກະປູ ຫາຂຸດຂຽດເນາະ ການຢູ່ການກິນນະ ພໍ່ແມ່ພີ່ນ້ອງ. ຄັນຊິວ່າຊື້ບໍ່ ມັນກະຊື້ໄດ້ ແຕ່ວ່າມັນ ເພື່ອຊິຫາເງິນໄດ້ ມັນກະບໍ່ແມ່ນຂອງງ່າຍຫັ້ນນະ. ແຕ່ຄັນແບບວ່າໄປຫາຂຸດກົບຂຸດຂຽດນະ ມັນກະຊິສະບາຍໄປຢ່າງໜຶ່ງອີກ ກໍຄືເຮົາບໍ່ໄດ້ເສຍເງິນຫຼາຍເນາະ. ປະມານນີ້. ແອ້ມຢູ່ບໍ່? ແຊບ. ໂອ້ ແຊບເນາະ. ກິນ ກິນ ແຂງແຮງ ຈະໄດ້ໄປຂຸດກະປູມາໃຫ້ແມ່ອີກເນາະ ໄດ້ຫຼາຍໆ. ຢ່າລືມຖືເກີບເດີ. ຢູ່ໃສລະເກີບເຈົ້າ? ຕົວນີ້ບໍ່? ບໍ່ຖືເກີບຢ້ານຢຽບນ້ຳເດ້. ໃຄແຕ່ວ່າມັນກະມີລົມຢູ່ທຸກຄົນ ແຕ່ວ່າກະຢູ່ກະກາງຄ່ຳກາງຄືນ ກະຄືເຫັນໃນຄລິບກ່ອນນັ້ນແຫຼະ ເພາະວ່າເພິ່ນກະມັນມືດເນາະ. ໂດຍ. ໄຟຟ້າກະ ໂອ້ຍ ໄຟຟ້າມີເວົ້າເຖິງດອກ ອາໄສແຕ່ເທວະດາເພິ່ນເຍືອງໃຫ້ ສາວນົກເພິ່ນວ່າ ຄັນເທວະດາບໍ່ເຍືອງໃຫ້ກະມືດເດ້ເພິ່ນວ່າ. ນີ້ແຫຼະ ພາກັນຢູ່ກະຕ໊ອບນ້ອຍໆ ທຸກຄົນເອີຍ. ເພິ່ນກະຢາກໄດ້ ຢາກເຮັດ ຢາກຫາຢູ່ແຫຼະ ແຕ່ວ່າມັນບໍ່ມີເນາະ. ເພາະວ່າຍ້າຍມາໃໝ່ແດ່ ຍ້າຍມາໃໝ່ແລ້ວກະບໍ່ມີຫັ້ນແຫຼະທຸກຄົນເອີຍ. ຈັກ ອັນນີ້ກະດິນດອນຕອນຫຍ້ານີ້ກະອາໄສແມ່ຢູ່ ຂໍແມ່ຢູ່ຊົ່ວຄາວຊື່ໆເນາະ ເພາະວ່າຄັນວ່າຊິຂຶ້ນຢູ່ນອນຢູ່ເຮືອນຢູ່ຊານກະຜິດຮີດຜິດຄອງເນາະ. ໂດຍ. ເຂົາບໍ່ໃຫ້ຂຶ້ນອີກ. ໂອ້ ນີ້ ໂອ້ ຜູ້ນີ້ບໍ່ ຜົວບໍ່ນີ້ ແມ່ນບໍ່? ໂດຍ. ໂອ້ ເດ້ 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 ເພິ່ນມາແລ້ວ. ເອົາ ສະບາຍດີບ່າວຫຼ້າ. ສະບາຍດີ. ໂດຍ ໂດຍ ໂດຍ. ນີ້ ນີ້ ເຫັນບໍ່ ເຫັນຕົວຈິງສຽງຈິງແລ້ວ ພໍ່ແມ່ພີ່ນ້ອງ. ໂອ້ ຖາມບ່າວຫຼ້ານີ້ແຫຼະເນາະ ຈັ່ງຊິໄດ້ເຮົາເຈີກັນແດ່ບາດນີ້. ເປັນຫຍັງເລີບ່າວຫຼ້າ ຈຶ່ງວ່າໄດ້ພາກັນຍ້າຍມາຕັ້ງແຕ່ບ້ານນະ? ໂອ້ ເຂົາໄລ່ໜີ. ໂອ້ ເຂົາໄລ່ໜີເນາະ. ໂດຍ. ແລ້ວກະພໍດີວ່າກັບມາບ້ານເມຍແມ່ນບໍ່? ໂດຍ. ໂອ້ ໄດ້ກັບມາຢູ່ບ້ານເມຍພີ້ ພໍ່ແມ່ພີ່ນ້ອງເອີຍ. ນີ້ເດີພໍ່ແມ່ພີ່ນ້ອງ ໄດ້ຫຼາຍວັນເຕີບແລ້ວບໍ່ມານີ້? ຫຼາຍເຕີບ. ແລ້ວເຈົ້າໄປເຮັດວຽກອີ່ຫຍັງແດ່ສາຄູ່ມື້ນີ້ຫະ? ໂອ້ຍ ໄປຫາກົບຫາຂຽດແຫຼະ. ໂອ້ ຫາເຫັດເຕົານຳອ້າຍ ກິນແລງເຂົ້າໄປ. ແບບວ່າໄປເປັນອອກແຮງເນາະ ອອກແຮງຊ່ອຍເພິ່ນ. ໂດຍ. ເຜົາຖ່ານເນາະ. ໂດຍ. ກະກຸ້ມຢູ່ກຸ້ມກິນຢູ່ບໍ່ ເຜົາຖ່ານກະໄດ້? ກຸ້ມຄືອ້າຍເບິ່ງຫັ້ນແຫຼະ. ບໍ່ໄດ້ກຸ້ມແຫຼະອ້າຍເອີຍ. ຫາມາກະຊື້ເຂົ້າອີກເນາະ. ຊື້ເຂົ້າ ຊື້ເປັນຫອກເປັນງົວ ຊື້ບັກເຜັດ ຊື້ເກືອ. ໂອ້ຍ ຫຼາຍອັນຫຼາຍຢ່າງພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະວ່າໄປກວດຜູ້ຢູ່ໃນທ້ອງອີກເນາະ. ໂດຍ. ຄັນວ່າເດືອນຂອງເພິ່ນອັນຊິອອກນີ້ກະ ອ້າຍກະຕ້ອງມີລາຍຈ່າຍອີກເນາະ. ໂດຍ. ວ່າຊິໄປກວດວັນທີ 2 ນີ້ ແພດນັດ ແຕ່ວ່າບໍ່ມີເງິນໄດ້ໄປ. ໂອ້ ແພດເພິ່ນນັດມາແລ້ວ. ໂດຍ. ວັນທີ 2 ແຕ່ວັນທີ 2 ກະຜ່ານໄປແລ້ວເດ້ເນາະ. ຜ່ານໄປແລ້ວ. ໂອ້ ມື້ນີ້ວັນທີ 3. ໄປກວດເບິ່ງວ່າເພິ່ນແຂງແຮງບໍ່ ແບບຊີ້ບໍ່? ເພິ່ນວ່າໃກ້ຊິຄອດແລ້ວ. ໂອ້ ເພິ່ນວ່າຍັງ ເພິ່ນນັດວັນທີ 25 ເດ້ຄອດ. ອໍ ວັນທີ 25 ຄອດວັນທີ 25 ເພິ່ນວ່າ. ແຕ່ວັນທີ 2 ເດືອນ 3 ເຈົ້າກໍມາເດີ. ອໍ ແບບເພິ່ນຊິໄປເຊັກເບິ່ງອີກເທື່ອໜຶ່ງ. ໂອ້ ເຊັກອີກ. ອໍ ໄປກວດເບິ່ງອີກທຸກຄົນເອີຍ. ຕິໂທ ອັນບ່າວຫຼ້ານີ້ຈັກປີແລ້ວ? 35 ປີ. 35 ປີ. ໂອ້ ເມຍເພິ່ນນີ້ 23 ເນາະ. ໂດຍ. ໂອ້ ໄດ້ເມຍນ້ອຍ ພີ່ນ້ອງເອີຍ ໄດ້ເມຍອາຍຸນ້ອຍກວ່າ. ອັນຕອນທີ່ເຈົ້າເມືອເອົາເມຍເມືອຢູ່ບ້ານນີ້ຫຼາຍປີບໍ່? 3 ປີ. ໂອ້ 3 ປີເນາະ ແລ້ວກະ ໂດຍ ພາກັນກັບມາ. ໂດຍ. ເຜົາຖ່ານນີ້ເອົາອອກເທື່ອໜຶ່ງນີ້ ຫາໄດ້ຈັກສອບ? ໄດ້ປະມານ 50-60 ນີ້ແຫຼະ. ໂອ້ ແລ້ວກະໄດ້ປັນກັນຄົນເຄິ່ງອີກບໍ່? ໂດຍ. ຫັກຄ່ານ້ຳເມິກນ້ຳມັນອີກເນາະ. ໂດຍ. ອໍ ກະຊິ ຄ່າລົດເພິ່ນອີກ. ໂອ້ ຄ່າລົດຄ່ານ້ຳມັນແຫຼະເປັນເພິ່ນໝົດ. ໂດຍ. ໂອ້ ເຈົ້າລະ ໂອ້ ອອກແຮງເອົາເຂົ້າເຕົາຊື່ໆ. ໂດຍ. ຈະເປັນແນວນີ້ເດີພໍ່ແມ່ພີ່ນ້ອງ. ອັນນີ້ຄືເພິ່ນ ຮີດຄອງທາງໄທເຈົ້າກໍຄືກັນບໍ່ກັບທາງນີ້? ສົມມຸດວ່າຄືຕ່າງບໍ່? ຄັນໄປສູ່ລູກຫາຜົວແລ້ວກັບມານີ້ ທາງບ້ານເຈົ້ານີ້ໄດ້ຂຶ້ນໄປຢູ່ນຳພໍ່ນຳແມ່ຄືເກົ່າ? ບໍ່ ຢູ່ພຸ້ນກໍບໍ່. ອໍ ແບບວ່າຂຶ້ນໄປບໍ່ໄດ້ເລີຍແມ່ນບໍ່? ບໍ່. ອໍ ເປັນຮີດເລີຍ. ເຮົາເຮັດຢູ່ພຸ້ນແທ້ໄດ໋ ເຮົາກິນງົວ. ອັນນີ້ກິນຄວາຍເນາະ. ກິນຄວາຍ. ໂອ້ຍ ຄວາຍນີ້ມັນລາຄາສູງເດ້ພໍ່ແມ່ພີ່ນ້ອງເອີຍ. ໂຕໜຶ່ງກໍຊິຕົກຢູ່ 20,000 ພຸ້ນໄປຈັກເນາະ. ຄັນໂຕນ້ອຍກໍ 10,000 ຫຼືວ່າ 10,000 ປາຍພຸ້ນເດ້ພໍ່ແມ່ພີ່ນ້ອງ. ເພິ່ນກໍເລີຍພາເມຍມາຢູ່ຊົ່ວຄາວນີ້ພໍ່ແມ່ພີ່ນ້ອງເອີຍ. ມັນຫາບໍ່ທ່ວງບໍ່ທັນແຫຼະເນາະ. ໂດຍ. ເພິ່ນກໍເລີຍມາປຸກກະຕ໋ອບນ້ອຍໆຢູ່. ດິນດອນຕອນຫຍ້ານີ້ມີຢູ່ບໍ່? ບໍ່ມີ. ມັນບໍ່ມີ. ອໍ ໄປຫາເອົາ ເຂົາໃຫ້ເປັນເຂີຍເຂົາ ບໍ່ມີ. ເພິ່ນແຮ່ງເປັນເຂີຍເຂົາເພິ່ນວ່າ. ຂະໜາດຢູ່ບ້ານເອງຍັງບໍ່ມີ. ໂອ້ ຢູ່ບ້ານພຸ້ນກໍບໍ່ມີເລີຍ? ບໍ່ມີ. ໂອ້ ເພິ່ນໄລ່ໜີແລ້ວແມ່ນວ່າພາກັນມາແຕ່ກະໂຕເລີຍ? ໂດຍ. ອໍ ກໍຄື ເຮົາລະຫ້າໂຕ ສີ່ໂຕ ສາມໂຕ ອໍ ສີ່ໂຕ ຫ້າໂຕກັບລູກ. ເຂົາເອົາໝົດ. ເຂົາເອົາໝົດເລີຍ? ເຂົາເອົາຄືນໝົດເລີຍ. ໄປໂຕໜຶ່ງ. ໂອ້ ເຂົາບໍ່ໃຫ້ເລີຍ. ເຂົາກໍປະ ກໍເລີຍປະ ເອົາ ປະກໍປະ. ຍາກນີ້ແຮງເຂົາ ແຮງເພິ່ນມີ ບໍ່ຢາກບົນ ບໍ່ຢາກອັນນັ້ນນຳເນາະ. ໂດຍ. ໂອ້ຍ ພໍ່ແມ່ພີ່ນ້ອງ ແຮງທຸກໄປແຮງຊ້ຳ. ວ່າຊິລົງເຮືອນຕ່າງຢູ່ຫັ້ນ ເຂົາບໍ່ໃຫ້ຢູ່ ກໍເລີຍວ່າລົງໄປຫາແມ່ເຖົ້າພໍ່ເຖົ້າຢູ່. ລົງມາຫາແມ່ເຖົ້າພໍ່ເຖົ້າ ກໍເພິ່ນກໍ ເພິ່ນກໍບໍ່ມີ. ເພິ່ນກໍບໍ່ມີດິນດອນຕອນຫຍ້າໃຫ້ອີກເນາະ. ໂດຍ. ຈະປະມານນີ້ເດີພໍ່ແມ່ພີ່ນ້ອງເອີຍ. ອັນນີ້ຄືເຮົາມາຖາມຄວາມເປັນໄປເປັນມາເນາະ. ບາງຄົນອາດຈະສົນໃຈວ່າ ຜົວເພິ່ນໄປໃສ ວ່ານີ້ນະ. ແຕ່ລະມື້ກໍຄືອອກໄປຄຸມເຕົາເຂົ້າຖ່ານເນາະ. ແລ້ວກໍຫຼັງຈາກນັ້ນເພິ່ນກໍເອົາອອກໄປຂາຍ ຫຼືວ່າຫາຢູ່ຫາກິນມາສູ່ລູກສູ່ເມຍນີ້ແຫຼະພໍ່ແມ່ພີ່ນ້ອງ. ເພາະວ່າເມຍເພິ່ນກໍທ້ອງແກ່ແລ້ວແຫຼະ ທາງບ່າວລ້ານີ້ແຫຼະບໍ່ຢາກໃຫ້ໄປຫາຢູ່ຫາກິນໄກເນາະ. ໂດຍ. ເພິ່ນກໍເປັນຫ່ວງເມຍຫັ້ນແຫຼະພໍ່ແມ່ພີ່ນ້ອງ. ເອົ້າ ເປັນຈັ່ງໃດກໍລໍຕິດຕາມ ແລະ ຮັບຊົມເບິ່ງນຳກັນອີກພໍ່ແມ່ພີ່ນ້ອງເນາະ. ດຽວບ່າວບາງອາດຈະມາອັບເດດໃຫ້ເບິ່ງໃນວິດີໂອຕໍ່ໄປ. ເອົ້າ ຂອບໃຈຫຼາຍໆເດີບ່າວລ້າເດີ. ໂດຍ ສະບາຍດີ. ໂດຍ. ສະບາຍດີ. ແຊບບໍ່? ຈັ່ງຊັ້ນລະບໍ່ເນາະ. ເຫັນວ່າອັນແຊບບັດກິນມີໝົດນີ້ ມີເຢາະເຊີແຫຼະ. ຄັນກິນໝົດນີ້ຖືວ່າແຊບອີ່ຫຼີເດ້ນີ້ເນາະ. ແມ່ນແຫຼະເນາະ. ເອົ້າ ທຸກຄົນເອີຍ ການເປັນຢູ່ຂອງເພິ່ນກໍຊິປະມານນີ້ເນາະ. ໄດ້ຢ້ຽມຢາມຖາມຂ່າວເພິ່ນອີກເປັນຄັ້ງທີສາມແລ້ວເດ້ພໍ່ແມ່ພີ່ນ້ອງເນາະ. ເພິ່ນກໍພາກັນຢູ່ນີ້ແຫຼະ ນີ້ແຫຼະ ນອນບໍ່ສຸດຮອດແຂ້ງຮອດຂາຊ້ຳເນາະ ບ່າວລ້າເນາະ. ໂດຍ. ຜ້າຫົ່ມກໍຄືເຫັນນີ້ແຫຼະນີ້ເນາະ. ໂດຍ. ຜ້າຫົ່ມຜ້າປົກ ກໍໃຜທີ່ວ່າມີພໍໄດ້ໃຊ້ແດ່ກໍຝາກມາໃຫ້ເພິ່ນແດ່ເດີພີ່ນ້ອງເດີເນາະ. ຝາກມາຊ່ອຍເພິ່ນແດ່ ເພາະວ່າກາງຄ່ຳກາງຄືນນີ້ຫຼານນ້ອຍໜາວນີ້ ໂອ້ຍ ມີຄືຜູ້ໃຫຍ່ເດ້ເນາະ. ໂດຍ. ຜູ້ໃຫຍ່ໜາວຍັງພໍອົດໄດ້ເດີພີ່ນ້ອງເອີຍ. ໂດຍ. ແຕ່ເດັກນ້ອຍໜາວນີ້ ໂອ້ຍ ຢູ່ຍາກເດ້ທຸກຄົນເດີ. ນີ້ເນາະ ອາໄສແບບຢູ່ໃນກະຕ໊ອບນ້ອຍໆເດີນະທຸກຄົນເອີຍ. ຈະແຕກຕ່າງເລີຍນະ ແຕກຕ່າງຈາກຜູ້ທີ່ເພິ່ນມີດິນດອນຕອນຫຍ້າ ຜູ້ທີ່ມີເຮືອນມີຊານໄປພີ່ນ້ອງເອີຍ. ຜູ້ເພິ່ນໄມ່ມີກໍຄືເຫັນນີ້ແຫຼະນີ້ ຢູ່ກະຕ໊ອບນ້ອຍໆ. ບາງທີບາງຄົນອາດຈະບໍ່ເຊື່ອວ່າ ເພິ່ນຢູ່ອີ່ຫຼີບໍ່ ຫຼືວ່າເພິ່ນເຮັດເອົາບໍ່. ກໍລອງມາສຳຜັດດ້ວຍຕົວເອງ ລອງມາເບິ່ງດ້ວຍຕົວເອງເນາະ ແລ້ວຈະຮູ້ຈັກ ພໍ່ແມ່ພີ່ນ້ອງເອີຍ. ເອົ້າ ດຽວວິດີໂອໜ້າພໍ້ກັນໃໝ່ເດີ. ບ່າວບາງຂໍຂອບພະຄຸນເບິດທຸກຄົນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ ພໍ່ແມ່ພີ່ນ້ອງເອີຍ. ຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງ FC ນ້ອງສາຍຟ້າ ຂອບພະຄຸນຄັບ.